ຊ່ວງທີ່ສະຫຼະໂສດນີ້ ມີບໍ່ຜູ້ຊາຍເຂົ້າມາ? ເພາະວ່າໜ້າຈະມີຢູ່ແລ້ວລະ ແບບຄົນເຂົ້າມານະ. ບໍ່ມີ. ແບບວ່າເຂົາມາຈອບໆມານະ ມາ ຈອບລັກເຄື່ອງບໍ່? ມາຈອບລັກເຄື່ອງບໍ່? ໝາຍເຖິງວ່າ ຄ້າຍໆກັບໂຍນຫີນຖາມທາງຫັ້ນນະ ແບບວ່າ ກໍມີຢູ່ ມີເນາະ. ແຕ່ວ່າຢ້ານແຕ່ເຂົາຮັບບໍ່ໄດ້ ເພາະເຮົາມີລູກຢູ່ຊັ້ນ. ສະບາຍດີທ່ານຜູ້ຊົມ ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍ ຍັງຢູ່ບ້ານໝາກເຟືອງທ່ານຜູ້ຊົມເນາະ ເມືອງນາກາຍ ແຂວງຄຳມ່ວນ. EP ນີ້ເຮົາມາຫາເຈ້ນ້ອງທ່ານຜູ້ຊົມເນາະ ບ້ານໝາກເຟືອງ. ເຈ້ນ້ອງນີ້ເພິ່ນໃຊ້ຊີວິດຢູ່ສອງຄົນໃນຄອບຄົວເພິ່ນເນາະ ມີລາວເອງ ແລ້ວກະລູກຊາຍຄົນໜຶ່ງທ່ານຜູ້ຊົມເນາະ. ດຽວເຮົາຊິໃຫ້ເບິ່ງນີ້ ບ້ານລາວບໍ່ມີໄຟຟ້າເດີທ່ານຜູ້ຊົມເນາະ ໝູ່ບ້ານດຽວກັນກັບນ້ອງວາດສະໜາ. ອັນນີ້ກໍຮ້ານເພິ່ນເດ້ທ່ານຜູ້ຊົມ ເປີດກິດຈະການເປັນຂອງສ່ວນຕົວ ໄປຕອງຂໍ. ສະບາຍດີເຈ້ນ້ອງ. ສະບາຍດີ ສະບາຍດີ. ເອົາ ແນະນຳຕົວແດ່ ຊື່ຫຍັງນີ້ນະ? ໂດຍ ເຮົາຊື່ນ້ອງເດີ. ສາວບ້ານໃດ? ສາວບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນເນາະ. ໂດຍ ວັນນີ້ໄດ້ມີໂອກາດມາຢ້ຽມຢາມຮ້ານເຈ້ນ້ອງ. ແຕ່ກ່ອນເຮົາກໍບໍ່ໄດ້ຮູ້ດອກວ່າຮ້ານເພິ່ນຢູ່ນີ້ນະ ແຕ່ມື້ນີ້ກໍໄດ້ຍິນຂ່າວເພິ່ນຢູ່ນີ້ ກໍໄດ້ຍິນຂ່າວວ່າເພິ່ນກໍຊຶມເສົ້າອົກຫັກໜ້ອຍໜຶ່ງ. ທີມງານເຮົາກໍມາແວະຢ້ຽມຢາມຖາມຂ່າວເນາະ ຖາມຂ່າວເຈ້ນ້ອງ. ອົກຫັກແທ້ບໍ່? ເປັນຈັ່ງໃດຊີວິດການເປັນຢູ່ຊ່ວງນີ້? ກໍເລື້ອຍໆບໍ່? ນັ້ນລະ. ແນວໃດແນວນັ້ນ? ແນວນັ້ນແຫຼະ ແນວນັ້ນແຫຼະ. ກໍແນວນັ້ນຫາ ກະ ພໍໄປພໍມາບໍ່? ແມ່ນ. ພໍໄປພໍມາເນາະ. ເຮັດຫຍັງອາຊີບຄູ່ມື້ນີ້? ຄ້າຂາຍ. ຄ້າຂາຍ. ໂດຍ. ເຮັດມາຈັກປີແລ້ວຮ້ານນີ້? ໄດ້ 4-5 ປີແລ້ວ. 4-5 ປີແລ້ວ. ໂອ້ ແຕ່ເກົ່າຮ້ານຢູ່ເທິງພຸ້ນບໍ່? ແຕ່ເກົ່າບໍ່ ແຕ່ເກົ່າບໍ່ໄດ້ຂາຍ ໄດ້ຂາຍ. ມາຂາຍ ຫາກໍມາຂາຍ. ເປີດຢູ່ນີ້ເລີຍບໍ່ຮ້ານ? ໂດຍ ແຕ່ກີ້ລາວເປີດຮ້ານນ້ອຍ. ຄວາມຄິດແນວໃດຈຶ່ງລິເລີ່ມເຮັດຮ້ານ? ບໍ່ຮູ້ຈັກທາງຊິຫາ. ບໍ່ຮູ້ຈັກແນວຊິຫາ. ປາດໂທ້ ບໍ່ຮູ້ຈັກແນວຊິຫາອີກຊ້ຳນີ້. ໂອ້ຍ ຮູ້ຈັກແລ້ວຊິໄປຊິຫາຫຍັງ ກໍເລີຍຕັ້ງໃຈມາລົງທຶນຂາຍເຄື່ອງໜ້ອຍໜຶ່ງ ເພື່ອລ້ຽງຕົວເອງເນາະ. ໂດຍ. ລ້ຽງລູກນຳບໍ່? ລ້ຽງລູກ. ໂອ້ ມີລູກນຳອີກເດ້. ຈັກຄົນລະລູກນີ້ເຈ້ນ້ອງ? ຄົນໜຶ່ງ. ຄົນ. ໂດຍ. ແມ່ລ້ຽງດ່ຽວບໍ່ເຈ້ນ້ອງ? ໂອ້ ດົນແລ້ວບໍ່? ເປັນແມ່ລ້ຽງດ່ຽວດົນແລ້ວບໍ່? ດົນແລ້ວ. ຫຼາຍປີແລ້ວບໍ່? ແມ່ນ ຫຼາຍປີແລ້ວ. ໂອ້ ແມ່ລ້ຽງດ່ຽວເນາະເຈ້ນ້ອງ. 4 ປີປາຍແລ້ວ. ໂອ້ ຕັ້ງແຕ່ລູກຍັງນ້ອຍພຸ້ນນະ? ບໍ່ ລູກໃຫຍ່ແລ້ວແຫຼະ ລູກ 6 ປາຍ ລູກກໍ 5 ປີແລ້ວ. ຕອນນີ້ລູກ 5 ປີ ແຕ່ດຽວນີ້ ນີ້ແຫຼະ ອັນລູກ 9 ປີ. 9 ປີ. ໂອ້ 9 ປີແລ້ວ. ໂອ້ ບໍ່ທຳມະດາເດ້ເນາະ. ປາດໂທ້ ຜູ້ຍິງຜູ້ໜຶ່ງລ້ຽງລູກ ຈົນໃຫຍ່ ຈົນໃຫຍ່ 9 ປີເນາະ ບໍ່ທຳມະດາ. ບໍ່ທຳມະດາອີ່ຫຼີ. ເວລາເອົາເຄື່ອງມາຂາຍນີ້ ເອົາໃສ່ເຮືອ ຊື້ເອົາຢູ່ໃນເມືອງພຸ້ນບໍ່? ໂດຍ ແມ່ນແຫຼະ. ຢູ່ໃນເມືອງ ຢູ່ນາກາຍເຮົາ. ໃຫ້ເຂົາຝາກມາລະໄປຫິ້ວເອົາຢູ່ນີ້ບໍ? ໂດຍ ແມ່ນ. ພັດຂົນເຄື່ອງໄດ້ສາ ເຮັດໃດ ຂົນເອງບໍ? ກໍມີແຕ່ຫາພີ່ນ້ອງ ແລ້ວກໍອ້າຍເອີຍ ອ້າຍເຂີຍ ແລ້ວກໍຈ້າງ. ບັດເຮົາຊື້ເຄື່ອງມາຫຼາຍກໍຫາພີ່ນ້ອງ ໂດຍ ໄປຂົນ ຄັນວ່າມັນຫຼາຍອີ່ຫຼີກໍຈ້າງ. ແມ່ນ. ຈ້າງຊ່ວຍເຂົານະ. ຈ້າງຊ່ວຍພີ່ນ້ອງເນາະ. ລາວຄິດໃສ່ອັນລະດູຝົນວ່າຊີ້ເນາະ ເວລາລາວຂົນເຄື່ອງຂຶ້ນມາຫັ້ນນະ ຄືຊິລຳບາກແຮງ. ກໍລຳບາກແຫຼະ. ບັດນີ້ເຮັດຈັ່ງໃດ ອັນເວລາເຮົາຂົນ ເຮົາຈ້າງເປັນຖ້ຽວບໍ່ ຫຼືວ່າ? ກໍແມ່ນ ເປັນຖ້ຽວ. ບາງທີກໍແບບວ່າເຮົາບໍ່ຢາກລົງ ເຂົາມີຄົນເຮືອໂດຍສານ ເຂົາເຈົ້າຮັບເໝົາໃຫ້. ມາສົ່ງຮອດພີ້ເລີຍ. ໂດຍ ມາ ເຮົາລົງໄປຂົນຄົນດຽວ. ມີບໍ່ເທື່ອທີ່ວ່າເຈີບັນຫາທີ່ສຸດໃນຊີວິດເຮົາ ໃນການໄປການມາ ການຄ້າການຂາຍ ມີເນາະ? ໂຕໃດພໍເລົ່າໃຫ້ຟັງ ພໍເລົ່າໃຫ້ຟັງໄດ້ບໍ່? ແບບເຮົາໄປຂົນເຄື່ອງ ມັນລຳບາກແບບໃດຫັ້ນນະ? ມີແຫຼະເນາະ ຝົນຕົກນີ້ນະ. ຢ່າງໜຶ່ງກໍຄືອອກມາເຮົາຂີ່ເຮືອນ້ອຍນະ ເຮົາມາແລ້ວເຈີລົມຫັ້ນນະ. ມີແບບນັ້ນ ເຈີລົມແລ້ວເຮົາ ບາງທີເຮົາກໍເອົາໂຕບໍ່ລອດແລ້ວ ບາງທີເຮົາກໍໄດ້ຈອດ. ສ່ຽງເນາະ. ລົມມັນແຮງ ມັນ ແມ່ນ ລົມມັນແຮງ ເຮັດໃຫ້ເຮືອຢາກປີ້ນເນາະ. ແມ່ນ ເຮືອຈົນຢາກປີ້ນ. ໂອ້ ບໍ່ໄດ້ມີໃຈນະຕອນຊ່ວງນັ້ນ. ຖືວ່າສິນຄ້າເຕັມເຮືອເນາະ. ແມ່ນ ສິນຄ້າເຕັມເຮືອ. ບໍ່ໄດ້ຮູ້ສຶກຢ້ານບໍ່? ກະ ຢ້ານຢູ່ ຈົນເຈົ້າຂອງກະຈົນວ່ານັ່ງຊື່ໆ ກໍນ້ຳຕາຈົນໄຫຼນະ. ໂອ້ ແບບ ແມ່ນ. ທັງຢ້ານສິນຄ້າແລ້ວ ເພາະວ່າເຮົາລົງທຶນຫຼາຍເນາະ. ກັບຊີວິດແດ່ ເປັນຫ່ວງສິນຄ້າແດ່ເນາະ. ຄືເຫັນທາງອັນນັ້ນເນາະ ທາງອັນຂຶ້ນມາບ່ອນແກ້ງຫຼວງຫັ້ນນະ ເຫັນບໍ່? ແມ່ນໆໆ. ທຸກຄົນເຫັນບໍ່? ບ່ອນຫັ້ນນັ້ນຄືຊິແຮ່ງຊິຍາກຫັ້ນນະ. ແມ່ນ ຢູ່ນັ້ນແຫຼະ ໄດ້ຈ້າງແຫຼະ ຄັນວ່າຄົນທີ່ວ່າເຂົາເອົາຂຶ້ນມາໃຫ້ບໍ່ໄດ້ກໍບໍ່ໄດ້ອັນ ຫາເຂົາເຈົ້າ ຫາຄົນທີ່ວ່າເກັ່ງໆ ຂຶ້ນ ຂຶ້ນ. ເທື່ອໃດຍາກທີ່ສຸດຢູ່ຈຸດນັ້ນ? ເທື່ອໃດທີ່ວ່າຈົນນ້ຳຕາໄຫຼ ເທື່ອໃດ? ກໍຢູ່ນັ້ນແຫຼະ. ຊ່ວງນີ້ບໍ່? ຊ່ວງນີ້ບໍ່ ຫຼື ຊ່ວງນີ້ລະ ຊ່ວງນີ້ແຫຼະ ອັນແບບຊ່ວງຫາຄົນບໍ່ໄດ້ແຫຼະ ຄັນວ່າຫາ ບາງຄົນກໍຫາຄົນບໍ່ໄດ້ກໍບໍ່ໄດ້ໄປຊື້ເຄື່ອງ ເພາະມັນຍາກສຸດແລ້ວກໍຢູ່ແກ້ງຫຼວງ. ຊ່ວງທີ່ຍາກສຸດແມ່ນລະດູນີ້ບໍ່? ແມ່ນ ຫຼືວ່າລະດູແລ້ງ? ລະດູນີ້ໄດ້. ໂອ້ ຊ່ວງກຳລັງນ້ຳພໍດີ ແມ່ນ ເຄິ່ງໆໜຶ່ງເນາະ. ນ້ຳມັນແຫ້ງແລ້ວເດ້ຊະ ເພິ່ນ ຄັນນ້ຳຫຼາຍເລີຍກະ ນ້ຳຫຼາຍເລີຍລະສະບາຍ ສະດວກສະບາຍ ສະບາຍອີກເນາະ. ແມ່ນ ພໍດີຊ່ວງ ເຮົາລົງຕໍ່ທີ່ເຮົາແລ່ນມາຊິ ອັນ ເດືອນ ໄລຍະແບບ ເດືອນ 5 ເດືອນ 6 ເນາະ ເດືອນ 5 ເດືອນ 6 ເດືອນ 7 ຊ່ວງນີ້. ແມ່ນ. ພໍດີນ້ຳກະເທີນນະວ່າຊັ້ນຊະ ພໍດີນ້ຳມັນຕົກແກ່ງ. ຫາເງິນລ້ຽງລູກເນາະ ຈັ່ງໃດກໍຕ້ອງສູ້. ແມ່ນ ເຄີຍຄິດເມື່ອຍຄິດທໍ້ຢູ່ບໍ່? ເຄີຍ ກະແຕ່ວ່າເຮັດໄປແລ້ວກະມັນກະຮູ້ສຶກແບບພູມໃຈ. ທີ່ເຮົາຢືນດ້ວຍລຳແຂ້ງຕົວເອງໄດ້. ແມ່ນ. ແຕ່ຕອນແລກໆ ກໍເຈີອຸປະສັກກໍຄິດຢາກທໍ້ຄືກັນເນາະ. ແມ່ນ. ທໍ້ຄືກັນ. ຕອນແລກກໍຢາກທໍ້ ແຕ່ທີນີ້ກໍພູມໃຈ ແບບເຮົາກໍຫາໄດ້ແລ້ວກໍແບບ ເຮົາກໍ ພີ່ນ້ອງແບບຕ້ອງໄປ ພໍໄດ້ຢູ່ ແບບພໍໄດ້ອາໄສ ເພິ່ງພາອາໄສເນາະ. ແມ່ນ. ພໍ່ແມ່ໄດ້ເພິ່ງພາອາໄສ. ຊ່ວງທີ່ສະຫຼະໂສດນີ້ມີບໍ່ຜູ້ຊາຍເຂົ້າມາ? ເພາະວ່າໜ້າຈະມີຢູ່ແລ້ວລະ ແບບຄົນເຂົ້າມານະ. ບໍ່ມີ. ແບບວ່າເຂົາມາຈອບໆມານະ ມາ ຈອບລັກເຄື່ອງບໍ່? ມາຈອບລັກເຄື່ອງບໍ່? ໝາຍເຖິງວ່າຄ້າຍໆກັບໂຍນຫີນຖາມທາງຫັ້ນນະ ແບບວ່າ ກໍມີຢູ່. ມີເນາະ. ແຕ່ວ່າຢ້ານແຕ່ເຂົາຮັບບໍ່ໄດ້ ເພາະເຮົາມີລູກຢູ່ຊະ. ໂອ້ ຢ້ານເພິ່ນຮັບບໍ່ໄດ້ເນາະ. ເຈົ້າກໍພ້ອມຢູ່ບໍ່ ສົມມຸດວ່າ? ອັນດຽວນີ້ບໍ່ທັນໄດ້ພ້ອມ. ບໍ່ພ້ອມເລີຍເນາະ ເພາະຍັງເປັນຫ່ວງຫຼາຍຢ່າງເນາະ. ລູກກໍຍັງນ້ອຍເດ້. ລູກຍັງນ້ອຍ. ແຕ່ວ່າ ໂອ້ ແຕ່ວ່າ ແຕ່ຄົນມາລ້ຽງດູໄດ້ຢູ່ເນາະ. ຫາຄົນມາຂົນເຄື່ອງຊ່ອຍ ຫາຄົນມາຂົນເຄື່ອງຊ່ອຍນະ. ກໍຢາກມີຢູ່. ນີ້ເພິ່ນຢາກໄດ້ແຕ່ຄົນມາຂົນເຄື່ອງໃດ໋ ເພິ່ນບໍ່ໄດ້ຢາກໄດ້ແນວອື່ນເນາະ. ອໍ ດູໆໃຈກັນໄປ. ຊີວິດເຈ້ນ້ອງ ສາວບ້ານໝາກເຟືອງ ຖືວ່າເປັນສາວສູ້ຊີວິດຄົນໜຶ່ງແລ້ວເນາະ ຖືວ່າຫາເງິນລ້ຽງລູກຈົນລູກກໍຈົນ 9 ປີເນາະ. ແມ່ລ້ຽງດຽວ 9 ປີ ແມ່ລ້ຽງດຽວ. ໂອ້ ເກັ່ງເດ້ ເບິ່ງຮ້ານແລ້ວ. ຂະໜາດເຮົາໂດຍສານມານີ້ກໍຍັງບໍ່ທຳມະດາລະ ແມ່ນໆ ຄວາມເມື່ອຍນະ ຄວາມເມື່ອຍ. ແລ້ວເພິ່ນເອົາເຄື່ອງມາ ບັດຕອນຊື້ເຄື່ອງຢູ່ນາກາຍນະ ໃຜຊື້ໃຫ້? ໃຫ້ເຂົາເຈົ້າຮ້ານເຂົາຝາກໃຫ້ເລີຍບໍ່? ໂດຍ ແມ່ນແຫຼະ ບາງທີເຮົາບໍ່ໄດ້ອັນ ເຮົາບໍ່ໄດ້ໄປເອງ. ແມ່ນ ສັ່ງເຂົາເຈົ້າ ເຂົາເຈົ້າເຮັດສົ່ງບິນ ເຂົາເຈົ້າກໍຝາກມາໃຫ້. ແລ້ວເຮົາມີແຕ່ມາລັດເອົາຢູ່ນຳເຮືອນນີ້ເນາະ. ໂດຍ. ອໍ ໂຕເນາະ ຊີວິດເຈົ້າກໍ ເຮົາກໍເມື່ອຍ ຊີວິດເຈົ້າກໍທໍລະຫົດຂະໜາດເນາະ. ກໍເອີ້ນວ່າສູ້ຊີວິດເນາະ ເຮົາສູ້ຊີວິດ ສູ້ຊີວິດອີກ. ເຮົາຕ້ອງແບບວ່າ ເຮົາມີພາລະເດ້ ເຮົາຕ້ອງສູ້ດ້ວຍລຳແຂ້ງຂອງເຮົາ. ອັນນີ້ອ້າຍຂໍອະນຸຍາດຖາມນ້ອງຕື່ມອີກວ່າ ບ່ອນຕອນທີ່ເລີກລາກັນໃໝ່ໆ ເບີຊີ້ນີ້ ຄິດບໍ່ວ່າເຮົາຊິມາເຖິງຈຸດນີ້ໄດ້? ບໍ່ຄິດເລີຍ. ບໍ່ຄິດວ່າເຮົາຊິມາໃຫ້ຈຸດນີ້. ຕອນເລີກກັບແຟນໃໝ່ໆນີ້ ແມ່ນ ຖືວ່າຄິດບໍ່ອອກເລີຍເນາະ. ບໍ່ຄິດບໍ່ອອກ ວ່າເຮົາຊິມາຮອດຈຸດນີ້ໄດ້. ບໍ່ຄິດວ່າຊິໄດ້ເບິ່ງດູແລລູກຫັ້ນນະ. ແບບກຸມຕົວເອງ. ແລ້ວກໍ ຕອນນັ້ນຄິດຢາກໄປທຳງານບໍ່? ຄິດຢາກໄປຢູ່ ແຕ່ວ່າຄິດໄປແລ້ວລູກຫັ້ນນະ ຊິຢູ່ນຳໃຜ? ແມ່ນ. ມັນກໍຂາດຄວາມອົບອຸ່ນເນາະ. ສົມມຸດວ່າເຮົາບໍ່ຢູ່ຫັ້ນນະ. ຢາກໄປທຳງານໃສຕອນນັ້ນ? ຢູ່ ກຸງເທບພຸ້ນບໍ່? ບໍ່ ແຖວພວກວຽງ. ໂອ້ ໂອ້ ຢາກຢູ່ລາວເຮົານີ້ເນາະ. ໄປທຳງານຢູ່ວຽງ. ບໍ່ກ້າໄປ. ບໍ່ເຄີຍໄປ. ບໍ່ເຄີຍອອກເນາະ. ໂດຍ. ເຄີຍອອກຈາກບ້ານ. ວ່າໃຫຍ່ອອກມາແລ້ວກໍເອົາຜົວເລີຍຊີ້. ບໍ່ເຄີຍໄດ້ອອກໄປ. ຄັນເວົ້າເລື່ອງຜົວ ດຽວຊິຂໍອະນຸຍາດຖາມຄົນນີ້ວ່າ ຕອນເອົານີ້ຈັກປີ? ເອົາກັນນະ ເອົາກັນ 8 ປີ. ເອົາກັນແຕ່ 8 ປີ. ໂດຍ. ບໍ່ ອາຍຸ ເອົາກັບຜົວ ອາຍຸອັນ 18 ປີ. ເອົາ 18 ປີ. 18 ໂອ້ ລາວກໍບໍ່ທຳມະດາເດ້ 18 ປີເອົາຜົວ. ກໍຕອນນີ້ກໍ 20 ປາຍ. ຢູ່ນຳກັນຈັກປີ? ຢູ່ນຳກັນຈັກປີ? 8 ປີ. 18 8 ປີ. ຢູ່ນຳກັນສ້າງຄອບຄົວ 8 ປີເນາະ. ໂອ້ ກໍດົນເຕີບໄດ໋ 8 ປີ. ດົນເຕີບ ດົນເຕີບ. ຫາກໍເລີກນີ້ບໍ່? ໂດຍ. ດົນເຕີບແລ້ວບໍ່ ເລີກມາຈັກປີແລ້ວ? 3 ປີປາຍ. 3-4 ປີ ປີແລ້ວ. ຖືວ່າດົນແລ້ວ. ໂອ້ ກໍສະແດງວ່າແຕ່ງງານກັນດົນເຕີບ ຈັ່ງໄດ້ລູກ. ແຕ່ງແລ້ວກໍອັນໄດ້ແລ້ວໄດ໋. ແຕ່ງແລ້ວເອົາເລີຍ. ແມ່ນ ເອົາລູກເລີຍ. ເຮົາກໍບໍ່ຢາກຖາມເລື່ອງສ່ວນໂຕຫຼາຍດອກພີ່ນ້ອງເອີຍ. ກໍມີແຕ່ ຢາກໃຫ້ເພິ່ນສູ້ ສູ້ຕໍ່ໄປແຫຼະເນາະ ສູ້ຕໍ່ໄປ. ເຮົາຄິດວ່າຄົນດີໆນີ້ຍັງຊິເຂົ້າມາໃນຊີວິດເຮົາຢູ່ ຖ້າວ່າເຮົາເປັນຫຼັກເປັນຖານຂອງຕົວເອງໄດ້ແລ້ວ ບໍ່ອຶດແຫຼະຄົນຊິເຂົ້າມາຫາ. ແຮ່ງມີລູກໜຶ່ງແລ້ວຍັງງາມສ່ຳນີ້ ໂອ້ຍ ເບິດຄົນຍັງມາຂົນເຄື່ອງເນາະ. ແມ່ນ ໆ ຂ້ອຍວ່າຊ່ວງນີ້ນີ້ຄົນເຂົ້າມາຫາລາວຫຼາຍແລ້ວ ແຕ່ລາວບໍ່ເປີດຮັບຊື່ໆ ເນາະ. ເປີດແຕ່ຂາຍເຄື່ອງໃຫ້. ເອີ ເປີດແຕ່ຂາຍເຄື່ອງໃຫ້ ອັດປ່ອງຢ້ຽມ ປະຕູປ່ອງຢ້ຽມ. ເພາະວ່າເພິ່ນກໍຍັງບໍ່ພ້ອມເດ້ ເພິ່ນຢາກໃຊ້ຊີວິດແບບຢູ່ກັບລູກຊາຍເພິ່ນດີກວ່າເນາະ. ອີກຢ່າງເພິ່ນກໍຕັ້ງຫຼັກຕັ້ງຖານໄດ້ແລ້ວ ເນາະ ເປັນໂສດລະດີ. ຢາກໄປໃສກໍໄປໄດ້ເນາະ ເປັນໂສດແລ້ວເນາະ. ເກັ່ງໆ ຖືວ່າເກັ່ງເນາະ ຜູ້ຍິງຄົນໜຶ່ງສ່ຳນີ້ກໍ ແມ່ນໆ ລ້ຽງລູກສ່ຳນີ້ແລ້ວກໍເກັ່ງໆ ເກັ່ງອີ່ຫຼີ. ໄປເມືອງດຸຢູ່ບໍ່? ໄປເມືອງນາກາຍໄປນັ້ນກະ ກະບາງທີຊ່ວງມັນຈະຂາຍເຄື່ອງ ເຄື່ອງຮັດງານດຸຢູ່ ທີກະເດືອນສອງເທື່ອ ຫຼືວ່າເດືອນສາມເທື່ອ. ຄືຊ່ວງນີ້ຊ່ວງຝົນຕົກບໍ່ໄດ້ໄປ. ເຈົ້ານີ້ເປັນຄົນບ້ານນີ້ແຕ່ເກີດເລີຍບໍ່? ຂ້ອຍຄົນຖິ່ນຖານແຖວບ້ານອັນປຸງສານ. ບ້ານປຸງສານ ບ່ອນເຂົາເຈົ້າເຮັດຊ່ວງເຮືອເດ້. ໂອ້ ບ້ານປຸງ ແຕ່ວ່າ ບ້ານປຸງບໍ່ ບ້ານສານ? ບ້ານປຸງ. ເອີ ບ້ານປຸງຕິດທ່ານ້ຳຫັ້ນເລີຍ. ແລ້ວກໍຍ້າຍມາພີ້ນີ້. ໂດຍ. ມານຳສາມີບໍ່? ບໍ່ ມານຳພໍ່ແມ່. ໂອ້ ພໍ່ແມ່ຍ້າຍມາພີ້ເນາະ. ພໍ່ແມ່ຍ້າຍມາ. ກໍເລີຍມາຢູ່ພີ້ເລີຍບາດນີ້. ສ້າງຫຼັກສ້າງຖານຢູ່ພີ້ເນາະ. ຖືວ່າເກັ່ງເຕີບ. ເກັ່ງ ໆ. ລາວຢູ່ໃນບ້ານນີ້ກໍບໍ່ມີໄຟຟ້າຄືກັນທ່ານຜູ້ຊົມເນາະ. ໃນຮ້ານຍັງບໍ່ມີຕູ້ແຊ່ເດ້ເນາະ. ບໍ່ມີພວກແຊ່ຂອງເຢັນ. ຢ່າວ່າແຕ່ຕູ້ແຊ່ເນາະ ຍັງຫາຄົນມາມຸງຫຼັງຄາຫ້ອງນ້ຳໃຫ້ຢູ່ເດ້ນີ້. ເນາະ ເອົາບໍ່ ເອົາບໍ່? ເອົາແບບນັ້ນແຫຼະ ຫ້ອງນ້ຳກໍບໍ່ຕ້ອງ ເອີ ມັນຈັ່ງເຢັນສະບາຍ. ເຢັນໄດ້ ເຢັນສະບາຍ. ເອົາ ຈຳເປັນແດ່ເນາະ. ແບບເຮົາສ້ອມແຊມຮ້ານ ສ້ອມແຊມຫຍັງນີ້ ເອົາ ຜູ້ໃດມາເຮັດໃຫ້? ພໍ່ ແລ້ວກະນ້ອງເຂີຍ ແລ້ວກະ ໂອ້ ອ້າຍເຂີຍມາເຮັດໃຫ້. ອາໄສແຕ່ພີ່ນ້ອງຍາດເຮົານີ້ເນາະ. ໂດຍ. ນອນ ເຈົ້າບໍ່ຢາກມາຊ່ອຍເພິ່ນບໍ່? ຢາກຢູ່ ແຕ່ວ່າຢ້ານເຮົາເຮັດບໍ່ເປັນ ໃຫ້ເພິ່ນ ຍັງບໍ່ຖືກໃຈເພິ່ນດອກ. ໂອ້ ຄັນຄົນຖືກໃຈເຮັດຫຍັງກໍໄດ້ເບິດ. ໂອ້ ນັ່ງເບິ່ງກໍດີ. ນັ່ງເບິ່ງ. ຄັນຄົນຖືກໃຈນະບໍ່ ນັ່ງຢູ່ຊື່ໆ ເພິ່ນກໍບໍ່ໄດ້ຮ້າຍບໍ່ໄດ້ດ່າດອກ. ເວົ້າ ດຽວຖາມອີ່ຫຼີວ່າ ກໍມີຢູ່ບໍ່ ຄົນທັກໆຫຍັງມາແບບທີ່ວ່າຢາກຈີບຢາກລົມອີ່ຫຼີນີ້ນະ? ກໍມີຢູ່. ມີຢູ່ເນາະ. ຢອດມາຈັກເດືອນແລ້ວ? ຢອດຈັກເດືອນ? ດົນ ໆ. ເວົ້າເລີຍຄືຢອດເຂົ້າປຸກ. ອໍ ລະຢອດມາຈອບໆ ບໍ່? ຈອບໆ. ແຕ່ວ່າຢ້ານແຕ່ເພິ່ນຮັບຮູ້ເຮົາບໍ່ໄດ້. ໂອ້ ຢ້ານຊັງໜ້າດູ. ເພາະວ່າເຮົາລູກຕິດເດ້ເນາະ. ໂດຍ. ມີສະເປັກຢູ່ບໍ່? ແບບຜູ້ຊາຍແບບໃດທີ່ວ່າມາແລ້ວພໍລົມແດ່ນະ? ຕະຫຼົກເຮຮາບໍ່? ໂອ້ ບໍ່ເອົາບໍ່? ຕຸ້ຍໆເຕ້ຍໆບໍ່? ບໍ່ມັກບໍ່ແບບນັ້ນ? ໂອ້ຍ ຕາຍກູ. ເຮຮາ ເຮຮາແບບຂ້ອຍນີ້ບໍ່ໄດ້ດອກເນາະ. ບໍ່ຜ່ານດອກ ຂົນເຄື່ອງ ຂົນເຄື່ອງບໍ່ໄດ້ ຂົນເຄື່ອງບໍ່ໄດ້ ໃສ່ລົດຈັກຂົນບໍ່ໄດ້. ຄັນຍ່າງ ເອົາຄວາຍແກ່ ເອົາ ອາດຈະ ເອົາຄວາຍແກ່ ປະມານແບບໃດ ສະເປັກ? ກະ ມີບໍ່? ມີສະເປັກໃນໃຈຢູ່ບໍ່? ມີເນາະ. ລອງເວົ້າມາໃຫ້ຟັງດູ ຫາລາງເທື່ອມີ. ມີຢູ່. ແບບໃດເນາະ? ແຕ່ຢ້ານເຂົາຮັບບໍ່ໄດ້. ຄົນຂາວໆບໍ່? ສູງໆ. ໂດຍ ຄົນສູງໆຂາວໆ. ໂອ້ ສະເປັກເພິ່ນເນາະ. ແບບວ່າຕາຕູບໆແມ່ນບໍ່? ແມ່ນບໍ່? ຄິ້ວໃຫຍ່ໆໜ້ອຍໜຶ່ງແມ່ນບໍ່? ແລ້ວເຮັດອັນຊົງຜົມເປີຍປົກຄິ້ວໜ້ອຍໜຶ່ງແມ່ນບໍ່? ໂອ້ຍ ກະເທີນເວົ້າອອກສື່ຊະເທີດ ກະເທີນອອກສ່ຳນັ້ນລະອອກສື່ຊະ. ໂອ້ຍ ເອົາເປັນເລື່ອງເປັນລາວ ຈົບດີ ເອົາເຂົ້າບົດຮຽນ ເຂົ້າບົດຮຽນຈົບດີ ເຂົ້າບົດຮຽນດີ ເອົາ ໃຫ້ນ້ອງເພິ່ນວ່າຊະວ່າ ໃຫ້ນ້ອງເວົ້າເອງ ເປັນຈັ່ງໃດອັນນະ ປະມານຜູ້ຊາຍ ອາຍຸປະມານໃດຫັ້ນນະ? ອາຍຸປະມານໃດ? ປະມານ 30 ປາຍນີ້ ແຫຼະ 30 ປາຍເນາະ. ປາຍ 30 ເທົ່າໃດ? 30 ປາຍ 32 34. ເອົາແລ້ວບາດນີ້ ເພາະວ່າໄວລຸ້ນກໍບໍ່ມັກບໍ່? ໄວລຸ້ນເດັກນ້ອຍບໍ່ມັກ ເພາະວ່າໄວລຸ້ນແຫຼະ ເອົາໄປແລ້ວ ເຮົາເປັນຜູ້ໃຫຍ່ລະ. 40 ເດ້ ໄດ້ບໍ່? 40 ໄດ້. 40 ອໍ 40 ຕົ້ນໆ ປະມານນັ້ນເນາະ. ໄດ້ເນາະ. ສູງຕ່ຳດຳຂາວບໍ່ກ່ຽວ? ບໍ່ກ່ຽວ ຢູ່ແຕ່ນິໄສ. ຂໍແຕ່ວ່າຮັບເຮົາໄດ້. ແມ່ນ ຮັບ ອັນແບບເຮົາຢູ່ແບບນີ້ລະ ເພິ່ນຮັບໄດ້ ແບບຖານະຂອງເຮົາຫັ້ນນະ ໄດ້ຢູ່ກັນໄດ້. ບໍ່ແພງແບບຂີ້ລ້າຍ ຫຼືວ່າງາມ ບໍ່ກ່ຽວ. ຖາມອີ່ຫຼີວ່າ ຖ້າມີຄົນທີ່ມາຈີບເຈົ້າ ປິງລະ ຕາມທີ່ສະເປັກເຈົ້າວ່ານີ້ນະ ຮັບລູກເຈົ້າໄດ້ລະ ແຕ່ວ່າເຂົາເຈົ້າບໍ່ຢູ່ບ້ານໝາກເຟືອງນີ້ເດ້ ເຂົາເຈົ້າຊິເອົາໄປຢູ່ໃນເມືອງ ຢູ່ບ້ານເຂົາເຈົ້ານີ້ໄປບໍ່ລະ? ໂຕນີ້ນະກະ ຍາກເດ້ເນາະ ເພາະວ່າເຮົາກະມາຮັດຂັ້ນນີ້ແລ້ວກະ ແລ້ວກໍ ບໍ່ຢາກຖິ້ມ. ແມ່ນ. ສິ່ງທີ່ສ້າງມາ. ແມ່ນ ສິ່ງຂອງເຮົາ ເຮົາສ້າງມາໂດຍເອງ ຕົວເອງເຮົາຫັ້ນນະ. ແລ້ວກໍ ໄປພຸ້ນ ເພິ່ນຊິໄດ້ເພິ່ງໝູ່ເດ້ບັດນີ້. ແມ່ນ. ຄັນເພິ່ນມາຢູ່ພີ້ລະໄດ້ເນາະ. ແບບວ່າຄື ເພິ່ນມາສ້າງ ເພິ່ນແບບຄືເພິ່ນໄປວຽກໄປງານຫຍັງລະ ແບບມາຢູ່ນຳເຮົາໄດ້ ແຕ່ໃຫ້ປະລະປະບໍ່ໄດ້. ມັກພະນັກງານບໍ່ ຫຼືມັກປະຊາຊົນ? ອັນໂຕນີ້ຊິເລືອກບໍ່ໄດ້. ແນວໃດກໍໄດ້ເນາະ. ແມ່ນ. ແນວໃດກໍໄດ້. ແນວໃດກໍໄດ້. ຄິດວ່າມັກອັນເປັນຢູທູບເບີຄືອັນບ່າວຕ້ອຍ ບ່າວຈ້ອຍ ວ່າຊີ້ຫັ້ນນະ. ບ່າວຕ້ອຍມີເຈົ້າຂອງ. ເຈົ້າມີເຈົ້າຂອງແລ້ວເຈົ້າ. ບໍ່ ບ່າວຕ້ອຍຄົງມີ. ຮະ? ອະໄລລະບັດນີ້. ອັນເດ ໝົດສິດ ໝົດສິດ. ເຕະເຂົ້າໂກຕົວເອງອີກແລ້ວ. ໝົດສິດແລ້ວ ໝູ່ນະ ໝົດສິດແລ້ວ. ເອົາ ກະ ອອກມາໝົດສິດແລ້ວ. ເວົ້ານົວຫົວມ່ວນພີ່ນ້ອງ. ກະທີ່ຈິງກະ ຖ້າມີຜູ້ບ່າວເນາະ ແບບວ່າສົນມົກສົນໃຈອີ່ຫຼີຫັ້ນແຫຼະ ຢາກໃຊ້ຊີວິດຮ່ວມ ຫຼືວ່າຢາກໃຊ້ຊີວິດຄູ່ເນາະ ກະຂໍພຽງແຕ່ຈິງໃຈຮັບລູກໄດ້ ຄືນ້ອງເພິ່ນວ່າ ແລ້ວກະເພິ່ນກະຮັບເນາະ. ກະ ແມ່ນ ໆ ກະບໍ່ແມ່ນສະໝັກດອກ ບໍ່ແມ່ນເຮັດວຽກ ເນາະ. ຕ້ອງເບິ່ງໃຈດູໃຈກັນໄປກ່ອນເນາະນ້ອງເນາະ. ໂດຍ ແມ່ນ. ປະມານນັ້ນ ບໍ່ແມ່ນວ່າມາປຸບເອົາປັບແຕ່ງເລີຍ ບໍ່ແມ່ນ. ກໍຕ້ອງດູໃຈກັນກ່ອນ ເພາະວ່ານ້ອງເພິ່ນກໍຍັງມີພາລະຫຼາຍຢ່າງ ບໍ່ວ່າຈະລ້ຽງລູກ ນີ້ພາລະເພິ່ນຕອນນີ້ແຫຼະເນາະ. ມາດູແລນຳກັນ ມາດູແລກິດຈະການນຳກັນ. ແມ່ນໆ ໂອ້ ກິດຈະການໃດ ບັດຜິດແລ້ວເພິ່ນຊິບໍ່ໄລ່ເມືອບໍ່ຫື? ກິດຈະການເພິ່ນໃຫຍ່ສ່ຳນີ້ແຫຼະ. ໂອ້ ໄລ່ແທ້ແລ້ວ. ໄລ່ຢູ່ບໍ່? ບໍ່. ໃຫ້ອະໄພກັນດອກເນາະ. ໂດຍ. ບໍ່ມີຜູ້ໃດຊິເຮັດຖືກຕະຫຼອດດອກ. ໂອ້ຍ ພາດມາເທື່ອໜຶ່ງແລ້ວ ແລ້ວເຮົາກໍ ມີເທື່ອໜຶ່ງ ຕ້ອງມີເທື່ອສອງ. ບໍ່ໃຫ້ມີເທື່ອສອງໃດ໋. ອັນໃດ? ເອົາ ເທື່ອນີ້ລະແມ່ນເອົາເລີຍເດ້. ດີໃຈ ດີໃຈລະພວກເຮົາກັນເນາະ. ໂດຍໆ ທີ່ໄດ້ມາ ຂອບໃຈຫຼາຍໆ ຢ້ຽມຢາມຖາມຂ່າວນ້ອງເພິ່ນ ນ້ອງໆເພິ່ນເນາະ. ເຮົາເອີ້ນເຈ້ ເຮົາເອີ້ນຫຍອກເພິ່ນເດ້ທ່ານຜູ້ຊົມ ຈິງໆກໍເອີ້ນນ້ອງໆນີ້ແຫຼະ. ສາວນ້ອງວ່າຊັ້ນຊະເນາະ. ສາວຫັ້ນແຫຼະ ແມ່ລ້ຽງດ່ຽວ. ນອນຢູ່ຫ້ອງນີ້ເລີຍເນາະ. ໂດຍ ແມ່ນນະ. ກັບລູກບໍ່? ໂດຍ ແມ່ນ. ຈັກຄົນນອນ? ທັງສອງຄົນແມ່ລູກ. ບາງທີກໍຫຼານມານອນເປັນໝູ່. ບໍ່ໄດ້ຢ້ານຫຍັງຕິ? ຢ້ານຢູ່ບໍ່? ກໍຄິດຢ້ານຢູ່ນະ. ຄິດຢູ່ເນາະ. ໂດຍ. ຢ້ານ ມັນຢູ່ຊົນບ້ານເດ້. ເອົ້າ. ແມ່ນ ທີ່ຢ້ານນີ້ ຢ້ານບໍ່ມີຜູ້ມາລົມ. ຄັນສົມມຸດອັນຜູ້ບ່າວມາລົມນີ້ ລູກເດ້ຈະເຮັດໃດ? ກະມັນກະຢູ່ສົນມັນ ກໍບໍ່ໄດ້ສົນ. ບໍ່ສົນເນາະ. ລາວບໍ່ໄດ້ຫ່ວງແມ່ຕິ? ແຕ່ກີ້ຊ່ວງອັນແມ່ອັນ ກໍພໍອັນ ປະກັນໃໝ່ໆ. ແມ່ນ. ກໍຫວງ. ແມ່ນ. ແຕ່ດຽວນີ້ ໂອ້ ຢາກໃຫ້ອີ່ແມ່ໄດ້ອີ່ພໍ່ໃໝ່ເດ້. ດຽວນີ້ລະຢ່າລະດຽວນີ້. ເນາະ ພີ່ນ້ອງ ກະຂອບໃຈທັງນ້ອງໆແຫຼະເນາະ ທີ່ສະຫຼະເວລາມາລົບກວນວຽກງານເພິ່ນໄດ້ນີ້ໄດ໋. ໂດຍໆ ເພິ່ນກໍເຝົ້າຮ້ານເຝົ້າຫໍນີ້ແຫຼະ ກະຂໍ ທາງເຮົາກໍອວຍພອນເພິ່ນຊະເນາະ ໃຫ້ເພິ່ນຄ້າຂາຍຂຶ້ນ ໃຫ້ ຄ້າຂາຍລ່ຳລວຍ ມີລູກຄ້າ ທຸລະກິດຮຸ່ງເຮືອງ ທຳມາຄ້າຂາຍໃຫ້ມີຄົນຮັກຄົນແພງຫຼາຍໆ ຊື້ງ່າຍຂາຍໝານ ເພິ່ນວ່າ ປະສົບຜົນສຳເລັດໃນອາຊີບທີ່ຕົວເອງເຮັດເດີ. ຂອບໃຈ. ຂອບໃຈ ຂອບໃຈ. ທ່ານໃດທີ່ກາຍໄປກາຍມາແຖວນີ້ ພີ່ນ້ອງເອີຍ ຂຶ້ນມາທາງໝາກເຟືອງ ຫຼືວ່າຈະເດີນທາງໄປທາງເຂດເຕີງເນາະ ກະມາແວະຮ້ານນ້ອງໆໄດ້ເນາະ. ເຊິ່ງຮ້ານຂອງເພິ່ນນີ້ຢູ່ທ່າເຮືອເກົ່າ. ໂດຍ. ແມ່ນບໍ່? ຢູ່ທ່າເຮືອເກົ່າເນາະ ຢູ່ໃກ້ໆກັບ ປກສ ກຸ່ມ. ໂດຍ. ຖ້າວ່າມີຈັ່ງໃດກໍມາແວະມາຊື້ເຄື່ອງອຸດໜູນເພິ່ນແດ່ເດີພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບໃຈນ້ອງຫຼາຍໆເດີ ຂອບໃຈຫຼາຍໆ. ສະບາຍດີ. ຂອບໃຈ. ຍັງຖ່າຍຢູ່ບໍ່? ເຮົາໄປ